ສະບາຍດີທຸກຄົນ, ຂໍຕ້ອນຮັບທຸກຄົນເຂົ້າສູ່ວິດີໂອແນະນຳການໃຊ້ຄູ່ມືການແຕ່ງບົດເລື່ອງ. ເຊິ່ງວິດີໂອນີ້ເຮົາຈະມາພາທຸກຄົນໄປຮູ້ຈັກບັນດາຄູ່ມືທີ່ຈະນຳໃຊ້ໃນກິດຈະກຳນີ້ວ່າມີຫຍັງແດ່, ແຕ່ລະອັນແມ່ນຫຍັງ ແລະ ນຳໃຊ້ແນວໃດ. ເຮົາມາເລີ່ມກັນເລີຍດີກວ່າ. ການແຕ່ງບົດເລື່ອງຈະມີທັງໝົດສີ່ຄູ່ມື ຫຼືວ່າສີ່ກິດຈະກຳເນາະ, ເຊິ່ງປະກອບໄປດ້ວຍ ໜຶ່ງ ຄູ່ມືການສົນທະນາເລືອກຫົວຂໍ້, ສອງ ການແຕ່ງບົດເລື່ອງ, ສາມ ການສ້າງຕົວລະຄອນ, ສີ່ ການຜະລິດວິດີໂອ. ຕໍ່ໄປເຮົາຈະມາລົງລາຍລະອຽດກັນເລີຍເນາະວ່າແຕ່ລະຄູ່ມືແມ່ນຫຍັງ ແລະ ນຳໃຊ້ແນວໃດ. ເຮົາມາເລີ່ມກັນທີ່ຄູ່ມືທີໜຶ່ງກັນເລີຍ, ການສົນທະນາເລືອກຫົວຂໍ້. ການສົນທະນາເລືອກຫົວຂໍ້ເປັນຄູ່ມືສຳລັບຄູອາຈານ, ເຊິ່ງເປັນເຄື່ອງມືທີ່ຈະຊ່ວຍໃຫ້ຄູອາຈານສາມາດກຳນົດຫົວຂໍ້ທີ່ຈະນຳໃຊ້ໃນກິດຈະກຳ, ໂດຍຫົວຂໍ້ຕ່າງໆຈະນອນໃນຂົງເຂດສຸຂະພາບຈະເລີນພັນ, ເຊິ່ງເປັນກິດຈະກຳກຸ່ມທີ່ນັກຮຽນຈະໄດ້ສົນທະນາ, ຕັດສິນໃຈຮ່ວມກັນ ແລະ ໄດ້ຮຽນຮູ້ກ່ຽວກັບຫົວຂໍ້ທີ່ຕົນເອງຈະໄປນຳໃຊ້ໃນການແຕ່ງບົດເລື່ອງໃຫ້ມີຄວາມເຂົ້າໃຈເລິກເຊິ່ງຍິ່ງຂຶ້ນ. ຕໍ່ມາກໍຄືຄູ່ມືການແຕ່ງບົດເລື່ອງ, ເຊິ່ງຄູ່ມືນີ້ກໍເປັນຄູ່ມືສຳລັບຄູອາຈານເຊັ່ນດຽວກັນເນາະ. ຄູ່ມືການແຕ່ງບົດເລື່ອງເປັນຫົວໃຈຫຼັກຂອງກິດຈະກຳການແຕ່ງບົດເລື່ອງ. ແຕ່ກ່ອນຈະມາຮອດຈຸດນີ້ເນາະ, ຄູອາຈານຕ້ອງນຳພານັກຮຽນຜ່ານກິດຈະກຳການສົນທະນາເລືອກຫົວຂໍ້ເສຍກ່ອນ, ເພື່ອທີ່ວ່ານັກຮຽນຈະໄດ້ຫົວຂໍ້ຫຼັກທີ່ວ່າຈະນຳໃຊ້ໃນການແຕ່ງບົດເລື່ອງຂອງຕົນ. ຄູ່ມືການແຕ່ງບົດເລື່ອງຈະເວົ້າເຖິງສ່ວນປະກອບຕ່າງໆຂອງບົດເລື່ອງ, ບໍ່ວ່າຈະເປັນອົງປະກອບຂອງບົດເລື່ອງ, ທິດທາງການຮ່າງໂຄງເລື່ອງ ແລະ ການພັດທະນາບົດເລື່ອງຜ່ານການກະທຳຂອງຕົວລະຄອນ, ເພື່ອໃຫ້ບົດເລື່ອງຂອງເຂົາເຈົ້າສາມາດສື່ສານບັນຫາ ແລະ ວິທີທາງແກ້ໄຂທີ່ແທດເໝາະກັບຄວາມເປັນຈິງໄດ້. ຕໍ່ມາເນາະ, ຄູ່ມືທີສາມກໍຄືຄູ່ມືການສ້າງຕົວລະຄອນ. ຄູ່ມືນີ້ເຊັ່ນດຽວກັນເນາະ, ກໍເປັນຄູ່ມືສຳລັບຄູອາຈານ. ຄູ່ມືການສ້າງຕົວລະຄອນເປັນເຄື່ອງມືທີ່ຈະຊ່ວຍໃນການອອກແບບຕົວລະຄອນໃຫ້ແກ່ນັກຮຽນ, ເພື່ອທີ່ວ່າເຂົາເຈົ້າຈະສາມາດກຳນົດຕົວລະຄອນທີ່ຈະປາກົດຢູ່ໃນບົດເລື່ອງຂອງເຂົາເຈົ້າໄດ້. ນັກຮຽນຈະໄດ້ຮຽນຮູ້ ແລະ ເຂົ້າໃຈຫຼາຍຂຶ້ນກ່ຽວກັບທັກສະທາງກາຍະພາບ, ຄວາມຄິດ ແລະ ການດຳລົງຊີວິດຂອງຕົວລະຄອນນັ້ນໆ, ເພື່ອເຮັດໃຫ້ບົດເລື່ອງຂອງເຂົາເຈົ້າມີມິຕິ ແລະ ໜ້າຕິດຕາມຍິ່ງຂຶ້ນ. ຄູ່ມືນີ້ຈະມາພ້ອມອຸປະກອນເສີມພິເສດ ກໍຄືຕາຕະລາງວິເຄາະຕົວລະຄອນ. ຄູ່ມືສຸດທ້າຍເນາະ ເປັນຄູ່ມືການຜະລິດວິດີໂອ, ເຊິ່ງຄູ່ມືນີ້ຈະມີຄວາມແຕກຕ່າງຈາກສາມຄູ່ມືທີ່ຜ່ານມາ, ເພາະວ່າຄູ່ມືນີ້ເປັນຄູ່ມືສຳລັບເພື່ອນສອນເພື່ອນ ແລະ ຖ້ານັກຮຽນມາຮອດຄູ່ມືນີ້ແລ້ວເນາະ ສະແດງວ່ານັກຮຽນມີບົດເລື່ອງທີ່ຄົບຖ້ວນສົມບູນແລ້ວ. ສະນັ້ນຕໍ່ໄປກໍຄືກິດຈະກຳການຜະລິດວິດີໂອ, ເຊິ່ງເພື່ອນສອນເພື່ອນຈະໄດ້ນຳພານັກຮຽນຜະລິດວິດີໂອ, ເຊິ່ງໃນຄູ່ມືນີ້ເນາະ ຈະບອກວ່າການຖ່າຍທຳວິດີໂອ ວິດີໂອໜຶ່ງ ເຮົາຄວນຈະກະກຽມອຸປະກອນອັນໃດແດ່. ພ້ອມນັ້ນ ນັກຮຽນຈະໄດ້ເລືອກຮູບແບບຂອງການຜະລິດ, ບໍ່ວ່າຈະເປັນການຜະລິດລະຄອນເຈ້ຍ, ການຜະລິດລະຄອນຕຸກກະຕາ ຫຼື ຈົນໄປຮອດການຜະລິດລະຄອນຄົນສະແດງເນາະ. ຮູບແບບທັງໝົດນີ້ຈະຊ່ວຍໃຫ້ນັກຮຽນສາມາດຜະລິດວິດີໂອໃນຮູບແບບໃໝ່ທີ່ຈະອອກສູ່ສາຍຕາຊຸມຊົນ, ເພື່ອຖ່າຍທອດບົດເລື່ອງຂອງນັກຮຽນໃຫ້ມີຄວາມໜ້າສົນໃຈ ແລະ ດຶງດູດຜູ້ຄົນໄດ້ຫຼາຍຂຶ້ນ. ຂໍ້ຄວນລະວັງ. ສຳລັບກິດຈະກຳການແຕ່ງບົດເລື່ອງ ມີຂໍ້ຄວນລະວັງຢູ່ສອງຂໍ້ຫຼັກໆ. ໜຶ່ງ ສຳລັບຄູອາຈານ. ໃນຂະນະທີ່ນັກຮຽນຮ່າງບົດເລື່ອງ ຫຼື ອອກຄວາມຄິດໃສ່ບົດເລື່ອງຂອງພວກເຂົາ, ຄູອາຈານຄວນເອົາໃຈໃສ່ວ່າຄວາມຄິດຂອງພວກເຂົາ ຫຼືວ່າຮ່າງບົດຂອງພວກເຂົານັ້ນ ຢູ່ບົນພື້ນຖານຄວາມເປັນຈິງ, ໃກ້ຄຽງສະພາບແວດລ້ອມຂອງພວກເຂົາ ແລະ ບໍ່ເຮັດຄວາມເສຍຫາຍໃຫ້ແກ່ຜູ້ອື່ນຫຼືບໍ່. ສຳລັບເພື່ອນສອນເພື່ອນ, ໃນຂະນະທີ່ຜະລິດວິດີໂອຢູ່ນັ້ນ, ໃຫ້ຫຼີກລ່ຽງການສ້າງຄວາມເສຍຫາຍໃຫ້ແກ່ຜູ້ອື່ນ ແລະ ນັກສະແດງ. ການສະແດງຕ້ອງຢູ່ໃນຂອບເຂດທີ່ນັກສະແດງຍອມຮັບໄດ້. ອັນນີ້ເປັນຂໍ້ຄວນລະວັງທີ່ຝາກຢາກໃຫ້ທຸກຄົນລະວັງເປັນພິເສດໃນການເຮັດກິດຈະກຳນີ້ເນາະ. ສຳລັບຜູ້ໃດທີ່ວ່າໄດ້ວິດີໂອອອກມາເປັນຮູບເປັນຮ່າງແລ້ວ, ສົນໃຈຢາກຈະເຜີຍແຜ່ວິດີໂອຂອງຕົນ ຫຼືວ່າບົດເລື່ອງຂອງຕົນອອກສູ່ສາທາລະນະຊົນ, ສາມາດເບິ່ງຄູ່ມືການຈັດງານໄດ້ທີ່ກ້ອງວິດີໂອນີ້. ຂໍຂອບໃຈ.